ສະບາຍດີພີ່ນ້ອງທຸກຄົນເນາະ, ມື້ນີ້ກໍຊິພາມາເບິ່ງທາງອາຈານບຸນຮັງສາຍຜູ້ຊອຍພີ່ນ້ອງ. ອາຈານບຸນຮັງສາຍຜູ້ຊອຍຊິຟັງເອົານາງເອກເນາະ, ຟັງປະຕູເອົານາງເອກເດີ. ເອົາໄປຖ່າຍເພງພີ່ນ້ອງເອີຍ, ໜ້າຈະເປັນຜູ້ບ່າວຂັງໄວ້ຢູ່ໃນ ຫຼືວ່າອີ່ຫຍັງກໍບໍ່ຮູ້ເນາະ. ມື້ນີ້ອາຈານຮັງມາຫານາງເອກເດີ, ກຽມຊິຖ່າຍເພງພີ່ນ້ອງເອີຍ. ແຕ່ນາງເອກຢູ່ຂ້າງໃນເນາະ. ດຽວຊິພາມາເບິ່ງອາຈານບຸນຮັງພັງປະຕູເອົານາງເອກເນາະ, ກະກຽມໄປສະແດງຜົນງານເພງໃໝ່ພີ່ນ້ອງເອີຍ. ດຽວລໍເບິ່ງນຳກັນເນາະ ວ່ານາງເອກເຮົາຊິງາມສ່ຳໃດພີ່ນ້ອງ, ມາເບິ່ງນຳກັນເລີຍເນາະ. ລໍລຸ້ນພີ່ນ້ອງ ຢູ່ຂ້າງໃນນາງເອກເຮົາ. ໂອ້ ເປັນຫຍັງນີ້ ໂຈນບໍ່ນີ້ ເປັນໂຈນບໍ່ ມາພັງຮ້ານເຂົານີ້? ເອົ້າ ນີ້ບໍ່? ໂອ້ ງັດນາງເອກ ເພິ່ນຊິຖ່າຍເພງພີ່ນ້ອງເອີຍ. ນາງເອກອອກເຮືອນບໍ່ໄດ້ ນາງເອກຢູ່ໃນເນາະ, ໄດ້ງັດເອົານາງເອກຢູ່ໃນ. ໂອ້ ບໍ່ທຳມະດາເນາະນາງເອກເນາະ. ໃສ ບໍ່ ง้າງເອົາບໍ່ໄດ້ບໍ່? ເອີ ง้າງຂຶ້ນເທິງເນາະ. ໄປຫາໂນ້ນນ້ຳລາຍລູກເຂົາອະ. ນີ້ ບໍ່ທຳມະດາເນາະ ເພື່ອຊິໄດ້ນາງເອກເນາະ ໄດ້ງັດເອົາເນາະ. ນີ້ທີມງານເຮົາເດີ ທີມງານ. ທີມງານຖ່າຍເພງເຮົາ. ຮຽບຮ້ອຍບໍ່? ອາຈານໃຫຍ່ເຮົາກຳລັງ ລົດກັນ ລົດກັນ ຟັງ ລົດກັນ ຟັງເລີຍເນາະ. ເຮັດໄດ້ບາດນີ້ ເປີດຂຶ້ນ ລອງເບິ່ງເນາະ ນາງເອກເຮົານີ້. ຊິເບິ່ງນາງເອກເຮົານີ້. ໄດ້ແລ້ວບໍ່? ເດ້ ນາງເອກເຮົາຢູ່ທາງໃນເນາະ. ຮຽບຮ້ອຍພີ່ນ້ອງເອີຍ. ຈານຮັງຟັງເອົາເລີຍມື້ນີ້ ຈານໃຫຍ່ເຮົາຟັງເລີຍ. ເອົາແມ່ ແມ່ ຊິຄຶ່ງທ່ານີ້. ອາຈານລ້ຽງຄຳນີ້. ຮຽບຮ້ອຍບາດນີ້. ຟັງເອົານາງເອກຈົນໄດ້ເນາະ. ໂອ້ ທຳມະດາແຕ່ງເນາະ ເຈົ້າພາບລົດ. ໄປໃສນະ? ໂອ້ ປົບລົດເຈົ້າຂອງເນາະ ໝໍເນາະ.